ອັນນີ້ນ້ຳກິນບໍ່ອ້າຍ? ໂອ້ ນ້ຳດື່ມ ນ້ຳດື່ມ. ເຈົ້າຊື່ຫຍັງເຈົ້າ? ຊື່ແອງ. ຊື່ແອງ. ໂອ້ ເອົາລູກ ຂອບໃຈລູກ. ຂອບໃຈ. ເອົາ ອັນນີ້ກໍຄືບໍລິເວນທີ່ວ່າເພິ່ນລ້ຽງງົວລ້ຽງຄວາຍພີ່ນ້ອງ ແບບອໍແກນິກ ແບບທຳມະຊາດ. ກາບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເໝິດສູ່ຄູ່ສູ່ຄົນຄືເກົ່າ. ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງບ່າວໂນດພາເລາະພີ່ນ້ອງ. ມື້ນີ້ບ່າວໂນດກຳລັງຈະພາພໍ່ແມ່ພີ່ນ້ອງໄປທີ່ຈຸດສຸມຜາບັງພີ່ນ້ອງເນາະ. ຈຸດສຸມຜາບັງກໍເປັນຈຸດໜຶ່ງທີ່ວ່າໜ້າສົນໃຈພີ່ນ້ອງເນາະ. ຈຸດສຸມຜາບັງນີ້ເປັນຈຸດທີ່ວ່າຂຶ້ນກັບເມືອງເຊໂປນ ແຂວງສະຫວັນນະເຂດເຮົາພີ່ນ້ອງເນາະ. ເປັນເຂດພິເສດພີ່ນ້ອງ. ຖ້າວ່າໃຜຊິມາຫຼິ້ນມາທ່ຽວນີ້ ເຂົ້າມາຄົນດຽວບໍ່ໄດ້ເດ້ພີ່ນ້ອງເນາະ. ຕ້ອງມີຄົນພື້ນທີ່ ຫຼືວ່າມີຄົນຮູ້ຈັກຈຶ່ງເຂົ້າໄປຫຼິ້ນທາງໃນໄດ້ພີ່ນ້ອງ. ເພາະວ່າເຂດນີ້ຈະເປັນເຂດຊາຍແດນລາວຫວຽດນາມແດ່ ແລ້ວກະຊິເປັນເຂດທີ່ວ່າບັນຍາກາດດີພີ່ນ້ອງ. ເຂດນັ້ນຈະເປັນໝູ່ບ້ານພູດອຍເນາະ. ບັນຍາກາດຢູ່ທາງເຂດນັ້ນນີ້ກະຢາກຄ້າຍໆກັບອັນເມືອງວັງວຽງ ຫຼືວ່າເມືອງເຟືອງພີ່ນ້ອງເນາະ. ທັງມີທັງພູເຂົາ ມີທັງແມ່ນ້ຳພີ່ນ້ອງ. ປະມານ 2-3 ມື້ກ່ອນ ມີພີ່ນ້ອງທາງຝັ່ງໄທໄດ້ອັນນັ້ນ ໂອນເງິນມາໃຫ້ບ່າວໂນດປະມານ 500 ບາດພີ່ນ້ອງເອີຍເນາະ. ໂອນເງິນມາໃຫ້ບ່າວໂນດປະມານ 500 ບາດນີ້ແຫຼະເນາະ. ເພິ່ນໂອນມາສຳລັບຄ່ານ້ຳມັນລົດ ແລ້ວກະຊື້ຂະໜົມໃຫ້ນ້ອງໆເພິ່ນ. ບ່າວໂນດເລີຍເອົາເງິນສ່ວນນັ້ນນະໄປຊື້ໝີ່ພີ່ນ້ອງ ແລ້ວກະປະມານສອງແກັດແຫຼະໝີ່ເນາະ ແລ້ວກະມີຂະໜົມປະມານຫ້າຫົກຖົງພີ່ນ້ອງເອີຍ ເພື່ອວ່າຈະເອົາໄປໃຫ້ນ້ອງໆໃນເຂດຊົນນະບົດ. ອັນນີ້ກໍຕ້ອງຂໍຂອບອົກຂອບໃຈພີ່ນ້ອງທາງຝັ່ງໄທຫຼາຍໆເນາະ. ເພິ່ນຊື່ວ່າວິລະເດດພີ່ນ້ອງເອີຍເນາະ ອ້າຍວິລະເດດ ປະມານ 500 ບາດນີ້ແຫຼະ. ຈຸດສຸມຜາບັງເປັນເຂດພິເສດພີ່ນ້ອງເນາະ. ຈຸດສຸມຜາບັງນີ້ເປັນເຂດພິເສດລະຫວ່າງລາວກັບຫວຽດນາມ ເປັນເຂດຊົນນະບົດເລີຍພີ່ນ້ອງ. ເຂດນັ້ນນີ້ກຳລັງພັດທະນາເດ້. ຊ່ວງນີ້ກະຊິພັດທະນາເລື່ອງໄຟຟ້າ ແລ້ວກະສັນຍານອິນເຕີເນັດ ແລ້ວກະສຸຂະອະນາໄມພີ່ນ້ອງເນາະ. ຊ່ວງນີ້ລັດມີໂຄງການທາງລັດເຂົາເຈົ້າເຂົ້າໄປຊ່ວຍເຫຼືອພີ່ນ້ອງເອີຍເນາະ. ລືມໄປ ຍັງມີຖະໜົນຫົນທາງ ຖະໜົນຫົນທາງຢູ່ທາງນີ້ກະເພິ່ນກຳລັງແປງນະ ອາດຈະເປີດເປັນສະຖານທີ່ທ່ອງທ່ຽວໃນອະນາຄົດພີ່ນ້ອງເນາະ. ອາດຈະໄດ້ທາງປູຢາງເຂົ້າໄປຮອດຈຸດສຸມຜາບັງເດີພີ່ນ້ອງ. ໄດ້ຍິນວ່າໂຄງການເພິ່ນອີກ 2-3 ປີຂ້າງໜ້າວ່າຈະເຮັດທາງຢາງເຂົ້າໄປເລີຍພີ່ນ້ອງເນາະ. ເຂດນັ້ນນີ້ບັນຍາກາດຢາກຄ້າຍໆກັບເມືອງວັງວຽງພີ່ນ້ອງ ຢາກຄ້າຍໆກັບເມືອງເຟືອງ ແຂວງວຽງຈັນນັ້ນເອງ. ຈະມີພູຜາປ່າດົງ ແລ້ວກໍຊິມີສາຍນ້ຳລຳເຊ. ຢູ່ທາງນັ້ນນີ້ຈະມີແມ່ນ້ຳເຊບັ້ງຫຽງ ທີ່ວ່າຢາກຄ້າຍໆກັນກັບແມ່ນ້ຳຊອງຫັ້ນນະພີ່ນ້ອງເນາະ ຢູ່ທີ່ເມືອງເຟືອງ ຫຼື ເມືອງວັງວຽງຫັ້ນ ຢາກຄ້າຍໆກັນພີ່ນ້ອງເອີຍ. ຢູ່ເຂດຈຸດສຸມຜາບັງນີ້ກໍມີແມ່ນ້ຳເຊບັ້ງຫຽງນັ້ນເອງ. ຖ້າວ່າຊ່ວງນີ້ເປັນຊ່ວງທີ່ວ່າຄັນແມ່ນວ່າເພິ່ນເປີດເປັນສະຖານທີ່ທ່ອງທ່ຽວນີ້ ຮັບເອົານັກທ່ອງທ່ຽວໄປລ່ອງແກ່ງ ຫຼືວ່າໄປພາຍເຮືອຄາຍັກຫຼິ້ນ ຄືແບບວັງວຽງນີ້ ໂອ້ ຄັກເລີຍພີ່ນ້ອງ. ແຕ່ວ່າຢູ່ທາງເຂດນີ້ຍັງເປັນເຂດທີ່ວ່າຢູ່ກັບທ່າມກາງທຳມະຊາດ ບໍ່ມີບ້ານພັກເດີພີ່ນ້ອງ ບໍ່ມີເຮືອນພັກ ບໍ່ມີອັນຄວາມສະດວກປານໃດ ບໍ່ມີອັນສະຖານທີ່ທີ່ວ່າເອື້ອອຳນວຍຄວາມສະດວກປານໃດພີ່ນ້ອງເນາະ. ຖ້າວ່າໄປຫຼິ້ນແບບບ່າວໂນດນີ້ ບ່າວໂນດຕ້ອງໄປຫານອນເຮືອນນາຍບ້ານ ຫຼືວ່າຜູ້ໃຫຍ່ບ້ານ ຫຼືວ່ານອນເຮືອນທີ່ຄົນລຶ້ງເຄີຍກັນ ຫຼືວ່າຄົນຮັກແພງກັນພີ່ນ້ອງເອີຍເນາະ ຫຼືວ່າໄປນອນເຮືອນເພື່ອນຝູງໝູ່ເພື່ອນຕ່າງໆຫັ້ນແຫຼະ ນອນນຳເຂົາເຈົ້າ ໄປຂໍພັກເຊົານຳເຂົາຈັກໜຶ່ງຄືນ ມາຖ່າຍຄລິບແຕ່ລະເທື່ອ ກະຊິປະມານນີ້ພີ່ນ້ອງ. ໂອ້ ເພິ່ນມາເອົານ້ຳກິນ ບັນຊວນ. ໂອ້ ເພິ່ນມາເອົານ້ຳດື່ມນ້ຳໃຊ້ພີ່ນ້ອງ. ອັນນີ້ນ້ຳກິນບໍ່ອ້າຍ? ແມ່ນ. ໂອ້ ນ້ຳດື່ມ ນ້ຳດື່ມນ້ຳກິນພີ່ນ້ອງ ມາເອົາຢູ່ນີ້ເລີຍ. ຕໍ່ມາແຕ່ທາງໃດອັນນີ້ນະ? ໂອ້ ຕໍ່ມາແຕ່ພູ. ນ້ຳນີ້ໄຫຼຕະຫຼອດປີເລີຍບໍ່? ຕະຫຼອດເລີຍ. ໂອ້ ພີ່ນ້ອງ ອັນນີ້ຄືວ່າເພິ່ນເອົານ້ຳມາດື່ມມາກິນ. ອາບນ້ຳກໍຢູ່ນີ້ບໍ່? ບໍ່ ອາບນຳ ນຳຫ້ວຍ. ຫ້ວຍນີ້. ຫ້ວຍຫຍັງກໍເພິ່ນຮ້ອງນີ້ນະ? ຫ້ວຍນ້ຳຄາງ. ຫ້ວຍນ້ຳຄາງ. ໂອ້ ພີ່ນ້ອງ ອັນນີ້ຈຸດນີ້ກໍຄືຈຸດທີ່ວ່າເພິ່ນເອົານ້ຳໄປດື່ມໄປກິນເນາະ. ຕົ້ມຢູ່ບໍ່ນ້ຳນີ້? ກິນເລີຍ. ກິນເລີຍ. ໂອ້ ໂງຍເດີເລີຍ. ບໍ່ໄດ້ຕົ້ມ. ເອົາ ຫວ່າງນີ້ເປັນຫວ່າງເອົານ້ຳເພິ່ນພີ່ນ້ອງເນາະ ນ້ຳດື່ມນ້ຳກິນເພິ່ນ ເພິ່ນຕໍ່ທໍ່ມາແຕ່ພູພຸ້ນໃດ໋. ຂໍອະນຸຍາດຂຶ້ນໄປເບິ່ງແດ່ເດີ. ໂອ້ ເປັນອ່າງ ບໍ່ແມ່ນເນາະ ອັນນີ້ມັນເປັນອັນຂຸມລະເບີດຊື່ໆ ພີ່ນ້ອງ ແຕ່ວ່າທໍ່ມັນນີ້ຢູ່ພຸ້ນ ຢູ່ເທິງພຸ້ນ ມັນອ້ຽວໄປພຸ້ນພີ່ນ້ອງ ອ້ອມໄປພຸ້ນ ຂຶ້ນໄປເທິງພຸ້ນເນາະ. ອັນນີ້ເປັນຂຸມບອມ ຂຸມລະເບີດພີ່ນ້ອງ ທາງຫຼັງນີ້ ເປັນໜອງປາເຂົາເຈົ້າໃນປັດຈຸບັນນະ ເປັນໜອງປາຂອງຊາວບ້ານເຂົາເຈົ້າໃນປັດຈຸບັນ. ແຕ່ວ່າທໍ່ນ້ຳລິນນີ້ແມ່ນຕໍ່ມາແຕ່ພູພຸ້ນພີ່ນ້ອງເນາະ. ຊາວບ້ານເຂົາເຈົ້າຢູ່ທາງເຂດນີ້ເຂົາກະຊິໃຊ້ນ້ຳແບບຊີ້ເດ້ພີ່ນ້ອງ ນ້ຳລິນຊະສ່ວນຫຼາຍ. ນ້ຳປະປາຢູ່ທາງທີ່ນີ້ບໍ່ມີເດ້ພີ່ນ້ອງເອີຍ ຈະບໍ່ມີເນາະ ນ້ຳປະປາເນາະ. ເວລາເຂົາອາບນ້ຳ ເຂົາຊິອາບນ້ຳອັນນີ້ ຢູ່ຫວ່າງນີ້ພີ່ນ້ອງ. ຈຸດນີ້ຈະເປັນຈຸດທີ່ວ່າຊາວບ້ານເຂົາເຈົ້າອາບນ້ຳ ແມ່ນຈຸດນີ້ ຈຸດນີ້ຄືຈຸດອາບນ້ຳຂອງຊາວບ້ານເຂົາເຈົ້າເນາະ. ຊ່ວງລະດູຝົນນ້ຳຢູ່ທາງນີ້ຈະແຫ້ງພີ່ນ້ອງ ນ້ຳຫວ່າງນີ້ມັນຈະແຫ້ງ ບໍ່ອຶດນ້ຳອາບ ແຕ່ວ່າຊ່ວງນ້ຳແລ້ງໆນີ້ກະນ້ຳບໍ່ຢາກສະອາດປານໃດເນາະ ບໍ່ຢາກສະອາດປານໃດ. ແຕ່ວ່າເຮົາມາຊ່ວງຝົນນີ້ນ້ຳມັນຈະຄັກກວ່ານີ້ໄດ໋ ມັນຈະງາມກວ່ານີ້ ສະອາດກວ່ານີ້ພີ່ນ້ອງເອີຍເນາະ. ນີ້ ຫວ່າງອາບນ້ຳຂອງຊາວບ້ານເຂົາເຈົ້າ. ຊ່ວງນີ້ກໍຊິເປັນຊ່ວງເດືອນ 4 ເດືອນ 5 ນ້ຳກໍຈະບໍ່ຫຼາຍ. ຈັກໜ່ອຍເດືອນ 6 ມານີ້ ຫວ່າງນີ້ບັນຍາກາດບັກດີໆເລີຍພີ່ນ້ອງເນາະ. ເດືອນ 6 ມານີ້ບັນຍາກາດດີຂະໜາດຫວ່າງນີ້. ຂ້າງໜ້ານີ້ກໍເປັນເສັ້ນທາງທີ່ວ່າເຮົາຈະເດີນທາງເຂົ້າໄປຈຸດຊຸມຜາບັງພີ່ນ້ອງ. ມາໃນມື້ນີ້ກໍເປັນເຂດທີ່ວ່າເພິ່ນພັດທະນາເປັນທີ່ຮຽບຮ້ອຍແລ້ວພີ່ນ້ອງເນາະ. ຖະໜົນຫົນທາງຖືວ່າດີຂຶ້ນກວ່າເກົ່າ ໃນຊ່ວງລະດູແລ້ງເທົ່ານັ້ນໃດ໋. ແຕ່ວ່າຖ້າຖືກຊ່ວງຝົນນີ້ ບ່າວໂນດກໍບໍ່ຮູ້ຄືກັນ. ດຽວຊ່ວງຝົນແຫຼະ ຈະມາອັບເດດຖະໜົນຫົນທາງໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງອີກເທື່ອໜຶ່ງເນາະ. ເຮົາກໍເດີນທາງກັນຕໍ່ພີ່ນ້ອງເອີຍ. ທາງຂຶ້ນໄປກໍຊິຂຶ້ນຕາມພູແບບຊີ້ພີ່ນ້ອງ ເພິ່ນຈະໄດ້ຕັດພູນະ ຂຶ້ນພູໄປເລີຍນີ້. ເຮົາຕ້ອງໄດ້ຜ່າທາງຫົວພູແບບຊີ້ໄປ ກ່ອນຈະໄປຮອດເຂດຊົນນະບົດຕ່າງໆ ພີ່ນ້ອງ. ເຮົາກໍຕ້ອງໄດ້ຜ່ານຖະໜົນຫົນທາງແບບນີ້ແຫຼະ. ຖືວ່າຖະໜົນຫົນທາງນີ້ດີຂຶ້ນກວ່າເກົ່າຫຼາຍເດ້ ດີຂຶ້ນກວ່າເກົ່າຫຼາຍ. ແຕ່ວ່າເຮົາມາຊ່ວງຝົນນີ້ກໍຢາກເປ້ຢາກເພແດ່ຖະໜົນຫົນທາງເນາະ ແຕ່ວ່າກໍໄຄກວ່າເກົ່າຢູ່ພີ່ນ້ອງເອີຍ ອາດຈະດີກວ່າປີກາຍນີ້ ແລ້ວກໍເບິ່ງຕົວຈິງເນາະ. ສາຍພູຂ້າງໜ້ານີ້ເປັນສາຍພູຫຼວງພີ່ນ້ອງ ທີ່ຂັ້ນລະຫວ່າງເມືອງບົວລະພາ ແຂວງຄຳມ່ວນ ກັບເມືອງເຊໂປນ ແຂວງສະຫວັນນະເຂດ. ເພາະວ່າຢູ່ທາງເຂດນີ້ຈະເປັນພູດອຍພີ່ນ້ອງ ຈະບໍ່ແມ່ນພູພຽງ ຫຼືວ່າຈະບໍ່ແມ່ນທົ່ງພຽງຄືທາງເຂດບ້ານເຮົາເນາະ. ສະນັ້ນນີ້ການຫາຢູ່ຫາກິນຕ່າງໆ ກໍຢູ່ນຳພູຜາແບບຊີ້ ການເຮັດໄຮ່ເຮັດສວນກໍຢູ່ນຳພູນຳຜາແບບຊີ້ພີ່ນ້ອງເອີຍເນາະ. ຢູ່ທາງເຂດນີ້ນີ້ ເພິ່ນເລີ່ມພັດທະນາໄປເລື້ອຍໆເດ້. ເຂົາຈະໃຊ້ລົດໄຖຊິງກັນແລ້ວ ລົດຊິງທັງໝົດແຫຼະແບບນີ້ ເປັນລົດຊິງແຫຼະພີ່ນ້ອງເນາະ. ບາງຄອບຄົວຍັງໃຊ້ລົດໄຖຄໍຍາວຢູ່ ແຕ່ວ່າບາງຄອບຄົວກໍຊິໃຊ້ລົດໄຖຊິງແບບຊີ້ ໃນການເຮັດໄຮ່ເຮັດສວນ ເພາະວ່າມັນຈະສະດວກສະບາຍກວ່າທີ່ເຮົາຈະໃຊ້ລົດກະບະຄໍຍາວ ຫຼືວ່າລົດໄຖຄໍຍາວຫັ້ນພີ່ນ້ອງ. ເຮືອນຊານຢູ່ທາງເຂດນີ້ກໍເປັນເຮືອນຊານທີ່ວ່າເຮືອນໄມ້ຊະສ່ວນຫຼາຍ ຈະບໍ່ແມ່ນອັນເຮືອນດິນເຮືອນປູນພີ່ນ້ອງເອີຍເນາະ. ເພາະວ່າໄມ້ຢູ່ທາງເຂດນີ້ຍັງມີຫຼາຍຢູ່ ຊາວບ້ານເຂົາເຈົ້າກໍເລີຍເຮັດເຮືອນໄມ້. ແຕ່ວ່າຊິຊື້ປູນຊື້ດິນຕ່າງໆ ກໍມັນກໍຍາກ ຊື້ຄອນກຣີດນີ້ ເວລາເຂົາເຂົ້າມາສົ່ງກໍຍາກ. ສະນັ້ນເຂົາຈະຊື້ເອົາໄມ້ມາເຮັດເປັນເຮືອນຫຼາຍກວ່າ. ນີ້ພີ່ນ້ອງ ບັນຊວນ ສະບາຍດີ. ມາແຕ່ຫາກິນ. ໂອ້ ອາບັງເດ້ເນາະ. ປາໂທ້ ຫຼາຍອີ່ຫຼີແນວຢູ່ຂອງກິນເພິ່ນພຸ້ນ ເພິ່ນມາແຕ່ຫາຢູ່ຫາກິນ. ເພິ່ນມາແຕ່ຫາຢູ່ຫາກິນພີ່ນ້ອງເນາະ. ສ່ວນຫຼາຍກໍທາງເຂດນີ້ກໍຊິເປັນອັນນັ້ນ ເປັນອາບັງ ອາບັງກໍຄືໜໍ່ໄມ້ ເປັນໜໍ່ໄມ້. ຊ່ວງນີ້ຝົນເລີ່ມຕົກແລ້ວພີ່ນ້ອງ ໜໍ່ໄມ້ເລີ່ມຫຼາຍແລ້ວ. ແລ້ວກໍຊິເປັນບັດນະ ບັດກໍນີ້ກໍຄືອັນນັ້ນ ຄືຜັກພີ່ນ້ອງ ມີຫຼາຍໆຜັກ. ພາສາທາງນີ້ນີ້ ຫຼາຍເດ້ພີ່ນ້ອງເນາະ ຄຳເວົ້າພາສາທາງນີ້ຫຼາຍ ຫຼາຍແບບຫຼາຍແນວໄດ໋. ບໍ່ຄືກັບພາສາລາວເຮົາ ພາສາລາວນີ້ຈະມີແຕ່ແບບດຽວເນາະ ກໍຄືກະຕ່າ ກະຕ່າເຮົາກໍຄືກະຕ່າຈົນໝົດພີ່ນ້ອງ ຄືເຂົາມີອາຢ່າງ ມີກະພາງ ມີອາຈ້ອຍ ຫຍັງໝວດນີ້ພີ່ນ້ອງ ເປັນແບບນີ້ໝົດນະ. ພາສາເຂົາເຈົ້າຈະມີຫຼາຍຄຳສັບ. ເດີນທາງກັນຕໍ່ພີ່ນ້ອງ ເດີນທາງກັນຕໍ່. ຊ່ວງນີ້ເພິ່ນກຳລັງເຮັດເສັ້ນທາງໃໝ່ ຫຼືວ່າເຮັດຂົວໃໝ່ພີ່ນ້ອງເນາະ ເພາະວ່າຢູ່ຫວ່າງນີ້ນີ້ສ່ວນຫຼາຍເຮົາຈະໄດ້ຂ້າມນ້ຳຕະຫຼອດ ຖ້າວ່າຖືກຊ່ວງຝົນພີ່ນ້ອງ ຖ້າຖືກຊ່ວງຝົນນີ້ນ້ຳມັນຈະຖ້ວມເນາະ. ສະນັ້ນນີ້ໂຄງການເຂົາຈະມາຊ່ວຍເຫຼືອໃນການເຮັດຂົວ ແຕ່ກ່ອນຈະເປັນອັນນັ້ນ ຈະເປັນຂົວຈົມ ນ້ຳໄຫຼຜ່ານຕະຫຼອດພີ່ນ້ອງ. ຖ້າວ່າຝົນຕົກແຮງກໍໄປໃສບໍ່ໄດ້ເລີຍແຫຼະເນາະ ຄົນຢູ່ໃນເຂດຈຸດຊຸມພະບັງນີ້ພີ່ນ້ອງ. ສະນັ້ນແລ້ວເຂົາຈະເຮັດເປັນຂົວສູງບັດນີ້ ເປັນທໍ່ໃຫຍ່ໆ ເອົາໄວ້ລະບາຍນ້ຳ. ບັດນີ້ກໍຊິໄດ້ເຂົ້າອອກແບບສະດວກສະບາຍກວ່າເກົ່າພີ່ນ້ອງ ບໍ່ວ່າຈະເປັນໜ້າຝົນ ຫຼືວ່າໜ້າແລ້ງ ບັດນີ້ກໍຊິສະບາຍກວ່າເກົ່າພີ່ນ້ອງເອີຍເນາະ. ແຕ່ນີ້ຈະເປັນທາງທີ່ວ່າເພິ່ນແປງໄວ້ໃຫ້ທ່ຽວຊື່ໆ ພີ່ນ້ອງເນາະ ຍັງບໍ່ທັນໄດ້ອັນນັ້ນ ຍັງບໍ່ທັນໄດ້ແລ້ວເດ້ ກໍຊິທ່ຽວປະມານນີ້ແຫຼະ ເສັ້ນທາງທີ່ເພິ່ນເຮັດໃຫ້ເນາະ. ຖ້າວ່າແລ້ວແລ້ວກໍຊິໄດ້ໃຊ້ຂົວໃໝ່ທັງໝົດແລ້ວທາງນີ້ ກໍຊິສະບາຍກວ່າເກົ່າຫັ້ນແຫຼະພີ່ນ້ອງເນາະ ໃນການເດີນທາງແຕ່ລະຄັ້ງ. ຂົວທີ່ວ່າເພິ່ນຈະເຮັດນີ້ ຈະມີປະມານຫ້າຫົກໝ່ອງພຸ້ນເດ້ພີ່ນ້ອງເອີຍເນາະ. ຄ່ອຍໆເຮັດໄປແບບຊີ້ແຫຼະ ຖ້າຊ່ວງຝົນກະຊິໄປສະດວກສະບາຍແລ້ວບາດນີ້. ສູງເຕີບແລ້ວພີ່ນ້ອງ ໄດ້ຢູ່ປະມານ 3 ຫາ 4 ແມັດພຸ້ນແຫຼະຄວາມສູງເນາະ. ບັດນີ້ກໍຊິຮັບນ້ຳໜັກລົດບັນທຸກໄດ້ແລ້ວບັດນີ້ ຊິຮັບນ້ຳໜັກລົດບັນທຸກໄດ້ກໍຫຼາຍໂຕເຕີບພີ່ນ້ອງເອີຍ. ເຂດນີ້ຍັງເປັນເຂດທີ່ວ່າມີລະເບີດຫຼາຍພີ່ນ້ອງ. ສະນັ້ນນີ້ ຖ້າວ່າໃຜຊິເຮັດໄຮ່ເຮັດສວນຕ່າງໆນີ້ ກໍຕ້ອງໄດ້ເກັບກູ້ລະເບີດຊະກ່ອນນະ. ຢູ່ຕາມຖະໜົນຫົນທາງແບບນີ້ນີ້ ຕາມແຄມທາງສອງຟາກທາງນີ້ ຍັງມີລະເບີດຫຼາຍພີ່ນ້ອງ ຍັງມີລະເບີດຫຼາຍ. ແຕ່ເມື່ອກ່ອນເດັກນ້ອຍຢູ່ໃນເຂດນີ້ກະເປັນເດັກນ້ອຍທີ່ວ່າຍັງບໍ່ຮູ້ກ່ຽວກັບລະເບີດ ເຂົາເຈົ້າຈະເກັບມາແລ້ວເຂົາກໍຈະດຶກຖິ້ມດຶກຫຼິ້ນກັນເນາະ ແຕ່ຕະກີ້ນະພີ່ນ້ອງ. ແຕ່ວ່າຊ່ວງໂຄງການເຂົາເຂົ້າມາຊ່ວຍເຫຼືອ ແລ້ວເຂົາກໍມາເຜີຍແຜ່ຄວາມຮູ້ໃຫ້ລູກໆຫຼານໆຢູ່ໃນເຂດຊົນນະບົດ ໃຫ້ພໍ່ແມ່ເຂົາເຈົ້າຮູ້ວ່າລູກລະເບີດມັນອັນຕະລາຍ ລູກລະເບີດມັນເປັນແບບໃດແດ່ ແບບໃດແດ່ ເຂົາຈະເຮັດເປັນຮູບມາໃຫ້ ມາຕິດຕາມແຕ່ລະບ້ານ ຫ້າມໃຫ້ເດັກນ້ອຍຫຼິ້ນ. ແຕ່ເມື່ອກ່ອນເດັກນ້ອຍໃນເຂດຊົນນະບົດລາວເຮົານີ້ ຕາຍນຳລູກລະເບີດນີ້ຫຼາຍພີ່ນ້ອງເນາະ ຫຼາຍ ເພາະວ່າເຂົາເຈົ້າບໍ່ຮູ້ ເຂົາເຈົ້າຈະໄປຫຼິ້ນຕາມໄຮ່ຕາມສວນ ເຂົາເຫັນເຂົາກໍຈັບ ຈັບແລ້ວເຂົາກໍແກ່ງຫຼິ້ນພີ່ນ້ອງ. ໄດ້ຍິນຂ່າວປະມານ 10 ກວ່າປີກ່ອນນີ້ ເດັກນ້ອຍແຖວເຂດນີ້ນີ້ຕາຍຫຼາຍ ຍ້ອນລູກລະເບີດພີ່ນ້ອງເອີຍ ທີ່ວ່າມັນຍັງຕົກຄ້າງຢູ່. ໂອ້ ຕອນນີ້ບ່າວໂນດມາຮອດລາດຫໍ່ແລ້ວພີ່ນ້ອງເນາະ. ອັນນີ້ຄືຈຸດສຸມລາດຫໍ່ ເປັນຈຸດທີ່ວ່າພັດທະນາແລ້ວພີ່ນ້ອງເນາະ ມີທັງໄຟຟ້າ ແລ້ວກະມີທັງສັນຍານອິນເຕີເນັດຢູ່ທາງນີ້ ມີໂຮງຮຽນ ມີສຸຂະອະນາໄມຕ່າງໆ ພີ່ນ້ອງເນາະ ມີໂຮງໝໍນ້ອຍພີ່ນ້ອງເນາະ ໂຮງພະຍາບານເລັກໆຫັ້ນນະພີ່ນ້ອງ ຢູ່ໃນເຂດນີ້. ອັນນີ້ຄືຈຸດສຸມລາດຫໍ່ພີ່ນ້ອງ ມີຮ້ານຄ້າຮ້ານຂາຍ ຮ້ານສ້ອມແປງລົດຕ່າງໆ ກໍມີຈົນໝົດຈຸດສຸມນີ້ ຈະຄືຈຸດສຸມລາດຫໍ່. ສ່ວນຫຼາຍຄົນໃນເຂດນີ້ກໍຍັງເຮັດກະສິກຳຄືເກົ່າພີ່ນ້ອງເນາະ. ນີ້ຮ້ານຄ້າຂາຍເຂົາກໍຂາຍງົວຂາຍຄວາຍແບບຊີ້ ເຮັດການກະສິກຳ. ອັນນີ້ທາງໜ້າກໍຊິເປັນໂຮງຮຽນປະຖົມສົມບູນລາດຫໍ່ ຊ່ວງພັກທ່ຽງ ເຂົາເຈົ້າກໍພັກທ່ຽງພີ່ນ້ອງເອີຍ. ມີໂຮງໝໍ ໂຮງໝໍພີ່ນ້ອງ ນີ້ຈະເປັນໂຮງໝໍ ຫຼືວ່າສຸກສາລາພີ່ນ້ອງ ເຂົາຈະຮ້ອງເນາະ ທາງປະເທດລາວເຮົາຈະຮ້ອງວ່າສຸກສາລາລາດຫໍ່ພີ່ນ້ອງ. ຈະເປັນສຸກສາລານ້ອຍໆແບບຊີ້ ໂຮງໝໍເລັກໆ ຢູ່ໃນເຂດຊົນນະບົດລາວເຮົາພີ່ນ້ອງ. ຊາວບ້ານຢູ່ເຂດນີ້ກະເຮັດກ່ຽວກັບກະເສດພີ່ນ້ອງເອີຍເນາະ. ການເຮັດກະເສດຢູ່ທາງເຂດນີ້ແມ່ນກະເສດແບບອໍແກນິກເດີພີ່ນ້ອງ ຈະບໍ່ມີການໃສ່ປຸ໋ຍ ຄືສັດລ້ຽງເພິ່ນຄືກັນ ຄືງົວຄືຄວາຍທີ່ເຂົາລ້ຽງນີ້ກະຈະເປັນງົວທີ່ວ່າເຂົາເຈົ້າລ້ຽງຕາມພູຕາມຜາເນາະ ຕາມຖະໜົນຫົນທາງແບບຊີ້ໄປພີ່ນ້ອງເອີຍເນາະ. ນີ້ກໍແມ່ນທັງໝົດແຫຼະງົວເພິ່ນເນາະ. ຢູ່ທາງເຂດນີ້ນີ້ ລາຄາງົວນີ້ປະມານ 7000 ບາດພີ່ນ້ອງເນາະ ເລີ່ມຕົ້ນ 7000 ບາດ ໂຕນ້ອຍໆໄດ໋ ແຕ່ວ່າໂຕໃຫຍ່ແດ່ກໍຊິປະມານເປັນໝື່ນ ໝື່ນກວ່າບາດພຸ້ນແຫຼະພີ່ນ້ອງເນາະ. ອັນນີ້ກໍຄືບໍລິເວນທີ່ວ່າເພິ່ນລ້ຽງງົວລ້ຽງຄວາຍພີ່ນ້ອງ ແບບອໍແກນິກ ແບບທຳມະຊາດພີ່ນ້ອງ. ອັນນີ້ຄືລູກໆຫຼານໆ ນ້ອງໆຢູ່ໃນຊົນເຜົ່າພີ່ນ້ອງເນາະ ທີ່ເຂົາເຈົ້າໄປຫຼິ້ນຕາມປ່າຕາມດົງແບບຊີ້ເນາະ ແລ້ວກະມາແຕ່ພຸ້ນແຫຼະນີ້ ມາແຕ່ປວຍເດີບໍ່? ຈ່າແກ້ວມາ ຈ່າແກ້ວ ເອົາຂະໜົມຢາຍລູກໆຫຼານໆກ່ອນພີ່ນ້ອງ. ໂອ້ ເຂົາເຈົ້າຫຼິ້ນຕາມໄຮ່ຕາມສວນພີ່ນ້ອງເອີຍເນາະ ຢູ່ຕາມໄຮ່ຕາມສວນເລີຍ ເດັກນ້ອຍຢູ່ທາງເຂດນີ້. ອັນນັ້ນເຊບັງຫຽງບໍ່? ໄປນະ. ໂອ້ ເພິ່ນເຂົາພາກັນມາແຕ່ອາບນ້ຳ ມາແຕ່ຫຼິ້ນໄດ໋ນີ້. ເອົາລູກເອົາ ຊື່ຫຍັງເຈົ້າ? ເຈົ້າຊື່ຫຍັງ? ຊື່ເປີຍບໍ່? ເອົາລູກ ນົບເອົາ ຂອບໃຈແດ່. ຂອບໃຈ. ເອີ ເອົາ ຈັບເອົາ. ເອົາ ໃຜຜູ້ນີ້? ເຈົ້າຊື່ຫຍັງເຈົ້າ? ຊື່ແອງ. ຊື່ແອງ. ໂອ້ ເອົາລູກ ຂອບໃຈລູກ. ຂອບໃຈ. ເອີ ເອົາ ເຈົ້າຊື່ຫຍັງລູກ? ຊື່ຫຍັງເຈົ້າ? ເມິນ. ເມິນ. ເອີ ເອົາລູກ ຂອບໃຈລູກ. ຂອບໃຈ. ຂອບໃຈນັ້ນຊິ. ເອີ ເອົາ ເອົາ ຕ້ອງໄດ້ຮຽນ. ເອົາ ນີ້ໆ ຕ້ອງໄດ້ສອນເອົານະ. ອັນນີ້ເຂົາຊິເມືອເຮືອນແລ້ວນີ້ ເຂົາເຈົ້າຢູ່ບ້ານນານີ້ ເດັກນ້ອຍນີ້. ເບິ່ງທິວທັດໝູ່ບ້ານເຂົາເຈົ້າພີ່ນ້ອງ ລົງໆໄປພຸ້ນຈະເປັນບ້ານນານະ ເປັນໝູ່ບ້ານຢູ່ໃນຂຸນເຂົາພີ່ນ້ອງ ແບບນີ້ແຫຼະ ອ້ອມຮອບດ້ວຍຂຸນເຂົາຫີນບູນແບບຊີ້ເລີຍ. ເອົາ ພີ່ນ້ອງ ຕອນນີ້ບ່າວໂນດມາຮອດຈຸດສຸມຜາບັງເປັນທີ່ຮຽບຮ້ອຍແລ້ວ ຫຼືວ່າຕາແສງຜາບັງນັ້ນເອງ. ຈຸດນີ້ຈະເປັນຈຸດທີ່ວ່າແມ່ນ້ຳເຊບັງຫຽງໄຫຼຜ່ານພີ່ນ້ອງ ເປັນຫວ່າງທີ່ງາມທີ່ສຸດເລີຍໄດ໋ພີ່ນ້ອງເອີຍເນາະ. ຊາວບ້ານເຂົາເຈົ້ານີ້ ຍາມແລງໆມານີ້ ເຂົາຈະມາຫາຢູ່ຫາກິນຢູ່ນີ້ແຫຼະ ກໍຄືກະລໍເນາະ ເອົາຫອຍແດ່ ເອົາໜໍ່ໄມ້ແດ່ ແລ້ວກໍປາຊິວປານ້ອຍ ພີ່ນ້ອງ ທີ່ວ່າເຂົາເຈົ້າສອນໄດ້ ການຫາຢູ່ຫາກິນແບບຊີ້ແບບດັ້ງເດີມເລີຍພີ່ນ້ອງເນາະ ຈະບໍ່ໄດ້ໃຊ້ເຄື່ອງທີ່ວ່າທັນສະໄໝ. ຢູ່ໃນເມືອງຊາວບ້ານເຂົາເຈົ້າຈະຮ້ອງວ່າອານວກພີ່ນ້ອງເນາະ ບໍ່ແມ່ນອາດືເນາະ ຈະເປັນອານວກເດີ. ຢູ່ໃນແອວນີ້ຮ້ອງວ່າອາດື ແນວນີ້ແຫຼະ ຢູ່ໃນເຂດຊົນນະບົດເນາະ ຍາມແລງໆແບບຊີ້ ເຂົາຈະມາຫາຢູ່ຫາກິນ ຄືເອົາຫອຍແດ່ ເອົາປາແດ່ພີ່ນ້ອງເນາະ. ທາງນີ້ຈະຮ້ອງ ຫອຍນີ້ຈະຮ້ອງວ່າກະລໍນະ ປານີ້ຮ້ອງວ່າເຊຍເດ້ພີ່ນ້ອງ. ທິວທັດບາກງາມໆເລີຍພີ່ນ້ອງ. ທາງເຂດນີ້ຢາກຄືກັບເຂດເມືອງວັງວຽງ ຫຼືວ່າເຂດເມືອງເຟືອງທາງວຽງຈັນພີ່ນ້ອງເນາະ ຈະຄ້າຍໆກັນ. ຖ້າວ່າມື້ໃດມື້ໜຶ່ງເພິ່ນເປີດເປັນສະຖານທີ່ທ່ອງທ່ຽວນີ້ ບ່າວໂນດບອກເລີຍວ່າຄົນຈະມາຫຼິ້ນມາທ່ຽວຫຼາຍ. ຍາມນີ້ນີ້ເໝາະແກ່ການລ່ອງແກ່ງເນາະ ພານັກທ່ອງທ່ຽວລ່ອງແກ່ງເບິ່ງທຳມະຊາດ. ຢູ່ທາງເຂດນີ້ນີ້ຈະບໍ່ມີບ້ານພັກເດີພີ່ນ້ອງ ຈະບໍ່ມີບ້ານພັກ. ຖ້າວ່າເຮົາຈະມາຫຼິ້ນມາທ່ຽວນີ້ ເຮົາຕ້ອງໄດ້ນອນເຮືອນຜູ້ໃຫຍ່ບ້ານ ຫຼືວ່ານອນເຮືອນໝູ່ເຮືອນຄູ່ທີ່ວ່າເຮົາລຶ້ງເຄີຍພີ່ນ້ອງເນາະ. ເອົາ ອັນນີ້ກໍຄືບັນຍາກາດທີ່ວ່າຢູ່ໃນເຂດຈຸດສຸມຜາບັງ ຢູ່ຫວ່າງນີ້ກໍຄືແມ່ນ້ຳເຊບັງຫຽງ ເມືອງເຊໂປນ ແຂວງສະຫວັນນະເຂດພີ່ນ້ອງເນາະ ເປັນຈຸດທີ່ວ່າງາມທີ່ສຸດເລີຍ.